ເປັນຈັ່ງໃດແມ່ເຖົ້າ? ເຈົ້າ ຢູ່ດີມີແຮງລູກບໍ່? ສະບາຍດີ. ເຈົ້າ ສະບາຍດີ. ເອົ້າ ພາກັນລົງມາທາງລ່າງພີ້ແດ່. ໂດຍ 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 ລົງມານັ່ງຢູ່ທາງລ່າງພີ້ເດີ. ເອົາ ເອີ ລູກສາວກໍຍັງບໍ່ທັນໄດ້ເມືອ. ເອົາ ລົງມາພີ້ເດີ ມັນຈັ່ງເຢັນ ມັນ ແລ້ວຂຶ້ນໄປຫຼາຍມັນຊິຫັກເນາະ ມັນຫຼາຍຄົນ. ອັນ ຮ້ອງລູກສາວເຈົ້າລົງມານຳແດ່. ໂອ້ ມື້ນີ້ມີຂອງຝາກຂອງຕ້ອນມາຝາກເດີແມ່ເຖົ້າເດີ. ເຈົ້າ. ໂອ້ ບໍ່ມີຮອດແນວນັ່ງເນາະ. ໂດຍ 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 ພີ່ນ້ອງເອີຍ ພຸ້ນ ຂອງ ດຽວເຮົາຊິໄປເອົາຂອງກ່ອນພຸ້ນ ທາງວ່ານ້ອຍເພິ່ນກໍໄດ້. ສະບາຍດີບ່າວນ້ອຍ. ແມ່ນ ໄປ ບ່າວນ້ອຍ ຫາມໄປ ໄປ ຫາມໄປຝາກຕ້ອນເພິ່ນ. ພີ່ນ້ອງເອີຍ ໂທ້ ນີ້ ພີ່ນ້ອງເອີຍ ມື້ນີ້ກໍເຊີນເພິ່ນລົງມາຢູ່ຂ້າງລ່າງພີ້ ພີ່ນ້ອງເອີຍ ມັນຮ້ອນ. ມີແນວມາຝາກເດີ ມາຝາກມາຕ້ອນ ມາຢ້ຽມມາຢາມເຈົ້າເດີ. ພໍດີມາຄົບທີມງານເລີຍມື້ນີ້ເນາະ. ເປັນຈັ່ງໃດ ຢູ່ດີມີແຮງ? ເຈົ້າ ຢູ່ດີມີແຮງຢູ່. ໂດຍ ໂດຍ ໂດຍ. ລູກສາວກໍຍັງບໍ່ທັນໄດ້ເມືອເຮືອນຜົວບໍ່? ລູກສາວກໍບໍ່ທັນໄດ້ເມືອ. ບໍ່ເມືອ ເພິ່ນຊິປະຜົວບໍ່ຈັກ ແລ້ວ. ຮະ? ຊິປະຜົວແລ້ວ. ເລື່ອງໃຫຍ່ໄດ໋ນີ້ພີ່ນ້ອງເນາະ. ຈັ່ງວ່າ ເປັນແນວໃດ? ຜົວມາຢູ່ນຳແມ່ບໍ່? ໂອ້ ເອີ ອັນນີ້ເປັນ ຢູ່ຜູ້ດຽວ. ໂດຍ ໂດຍ ໂດຍ. ຢູ່ພຸ້ນກໍມີແຕ່ໄຫ້ກັບໄຫ້. ໂອ້ ຄິດຮອດແມ່ລູກເອີຍ ແມ່ບໍ່ມີຜູ້ລ້ຽງ. ລູກສາວໄຫ້ຕະຫຼອດ. ເຈົ້າ. ຜູກພັນເນາະ. ເຈົ້າ. ນຳເດີຍາຍເດີ. ປາກະປ໋ອງສອງແພັກບໍ່ພອນ. ໝາກເຜັກກະປູກ ປາກະປ໋ອງກະປູກ ເອີຍ ບໍ່ແມ່ນ ປູກປາກະປ໋ອງກໍໄດ້. ເອີ ເອີ ນີ້. ອ້າວ ພີ່ນ້ອງເອີຍເນາະ ທາງບ່າວຫຼ້າ ແລະກະທາງທີມງານກໍໄດ້ເດີນທາງມາຮອດເປັນທີ່ຮຽບຮ້ອຍເນາະ. ພຸ້ນ ບ່າວນ້ອຍກໍສະບາຍດີເນາະ ບ່າວນ້ອຍ. ເອີ ທາງບ່າວຫຼ້າ. ໂດຍ ເປັນຈັ່ງໃດ ຢູ່ດີມີແຮງ? ອາການກໍໄຄແນ່ແລ້ວບ່າວຫຼ້າ. ອ່າຮະ. ແຕ່ກໍກິນ ໂດຍ ເຂົ້າກະລຳໄດ້ເພິ່ນວ່າ. ເຜັດກໍບໍ່ໄດ້ ເຄັມກໍບໍ່ໄດ້ ສົ້ມກໍບໍ່ໄດ້. ອໍ ນັ້ນແຫຼະ ອາການກ່ຽວກັບອັນນີ້ແຫຼະ ເຂົາເອີ້ນວ່າໂລກກະເພາະເນາະ. ມັນຄ່ອນຂ້າງຈະ ອັນ ຄະລຳຫຼາຍຢ່າງເດ້. ແມ່ນ ບ່າວນ້ອຍນະ. ຫຼາຍສິ່ງຫຼາຍຢ່າງ. ກິນຊີ້ນງົວກໍບໍ່ໄດ້ ໄຂມັນ ໄຂມັນສູງ ປາໄຂມັນສູງກໍບໍ່ໄດ້. ຕ້ອງກິນແບບວ່າທຳມະດານະ ແນວບໍ່ມີໄຂມັນວ່າຊັ້ນຊະ. ໂດຍ ໂດຍ ເອົາ ໂອເຄເນາະ. ໂດຍ ມື້ນີ້ເຮົາກະໄດ້ຊື້ເຂົ້າຂອງພີ່ນ້ອງເອີຍ. ນີ້ແຫຼະ ພາກັນບັນທຸກມານີ້ ມີເຂົ້າຂອງມາຝາກເພິ່ນເດີ. ໂອ້ ບ່າວນ້ອຍ. ຍິນດີນຳທາງເພິ່ນນຳ. ແລະກະພຸ້ນນະ ບ່າວພອນກະມາ ຜູ້ທີສາມຄົນເລີຍພີ່ນ້ອງເອີຍ. ມີປາກະປ໋ອງ ມີອັນນະ ອັນນັ້ນນຳແດ່ພີ່ນ້ອງເອີຍ. ໂອ້ ສົງໄສມີໄຂ່ແຕກນຳເດ້ນີ້ ມັນເດີນທາງໄກພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ເອົ້າ ດຽວຊິເຂົ້າໄປຢ້ຽມຢາມເພິ່ນກ່ອນເນາະ. ນີ້ພີ່ນ້ອງ ເຂົ້າຂອງ ປາກະປ໋ອງ ແລ້ວກະມາມ່າ ອັນ ໝາກພິກ ແປ້ງນົວ ແລ້ວກະໄຂ່ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ເປັນຈັ່ງໃດແມ່ເຖົ້າ? ເຈົ້າ ຢູ່ດີມີແຮງລູກບໍ່? ສະບາຍດີ. ເຈົ້າ. ສະບາຍດີ. ເອົ້າ ພາກັນລົງມາທາງລ່າງພີ້ແດ່. ໂດຍ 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 ລົງມານັ່ງຢູ່ທາງລ່າງພີ້ເດີ. ເອົາ ເອີ ລູກສາວກໍຍັງບໍ່ທັນໄດ້ເມືອ. ເອົາ ລົງມາພີ້ເດີ ມັນຈັ່ງເຢັນ ມັນ ແລ້ວຂຶ້ນໄປຫຼາຍມັນຊິຫັກເນາະ ມັນຫຼາຍຄົນ. ອັນ ຮ້ອງລູກສາວເຈົ້າລົງມານຳແດ່. ໂອ້ ມື້ນີ້ມີຂອງຝາກຂອງຕ້ອນມາຝາກເດີແມ່ເຖົ້າເດີ. ເຈົ້າ. ໂອ້ ບໍ່ມີຮອດແນວນັ່ງເນາະ. ໂດຍ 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 ພີ່ນ້ອງເອີຍ ພຸ້ນ ຂອງ ດຽວເຮົາຊິໄປເອົາຂອງກ່ອນພຸ້ນ ທາງວ່ານ້ອຍເພິ່ນກໍໄດ້. ສະບາຍດີບ່າວນ້ອຍ. ແມ່ນ ໄປ ບ່າວນ້ອຍ ຫາມໄປ ໄປ ຫາມໄປຝາກຕ້ອນເພິ່ນ. ພີ່ນ້ອງເອີຍ ໂທ້ ນີ້ ພີ່ນ້ອງເອີຍ ມື້ນີ້ກໍເຊີນເພິ່ນລົງມາຢູ່ຂ້າງລ່າງພີ້ ພີ່ນ້ອງເອີຍ ມັນຮ້ອນ ແລ້ວກໍຂຶ້ນໄປ. ສະບາຍດີບ່າວພອນ. ສະບາຍດີ. ສະບາຍດີຍາຍ. ສະບາຍດີ. ພຸ້ນ ພີ່ນ້ອງເອີຍ. ບໍ່. ຮ້ອນ. ເຄ ພີ່ນ້ອງເອີຍເນາະ ມື້ນີ້ກໍມາຝາກ ມີແນວມາຝາກເດີ ມາຝາກມາຕ້ອນ ມາຢ້ຽມມາຢາມເຈົ້າເດີ. ພໍດີມາຄົບທີມງານເລີຍມື້ນີ້ເນາະ. ເປັນຈັ່ງໃດ ຢູ່ດີມີແຮງ? ເຈົ້າ ຢູ່ດີມີແຮງຢູ່. ໂດຍ ໂດຍ ໂດຍ. ລູກສາວກໍຍັງບໍ່ທັນໄດ້ເມືອເຮືອນຜົວບໍ່? ລູກສາວກໍບໍ່ທັນໄດ້ເມືອ. ບໍ່ເມືອ ເພິ່ນຊິປະຜົວບໍ່ຈັກລູກ ແລ້ວ ຮະ? ຊິປະຜົວ ແລ້ວ. ຊັ້ນລະບັດນີ້ ເລື່ອງໃຫຍ່ໄດ໋ນີ້ພີ່ນ້ອງເນາະ. ຈັ່ງວ່າ ເປັນແນວໃດ? ປະຜົວມາຢູ່ນຳແມ່ບໍ່? ໂອ້ ອັນນີ້ເປັນ ຢູ່ຜູ້ດຽວ. ໂດຍ ໂດຍ ໂດຍ. ຢູ່ພຸ້ນກໍມີແຕ່ໄຮ່ກັບໄຮ່ ໂອ້ ຂຶ້ນຮອດແມ່ ລູກເອີຍ ແມ່ບໍ່ມີຜູ້ລ້ຽງ. ລູກສາວໄຫ້ຕະຫຼອດ. ເຈົ້າ. ຜູກພັນເນາະ. ເຈົ້າ. ແປວ່າອີກຢ່າງໜຶ່ງ ຄຳວ່າມີນ້ອງມີນຸ່ງກໍຍັງໄຄເນາະ. ເຈົ້າ. ເນາະ ພີ່ນ້ອງເອີຍ. ສະພາບໄປໃສ່ຕັກນ້ຳ ສະພາບການເປັນຢູ່ຂອງແມ່ເຖົ້າເພິ່ນນີ້ແຫຼະ ເຮືອນຊານເນາະ ທາງເຮົາກໍໄດ້ມາຢ້ຽມສູ່ເພິ່ນ ພີ່ນ້ອງເອີຍ. ໂອ້ ທາງວາລາຊິໃຫ້ເພິ່ນແກະເຂົ້າຂອງອອກມາເນາະ. ມີຫຍັງແດ່ເດເນາະ ຫຼາຍສິ່ງຫຼາຍຢ່າງ ຫຼາຍຢ່າງບໍ່ພອນ. ໂອ້ ເອົາອອກມາເບິດເລີຍແມ່ເຖົ້າ. ແມ່ນຍາມຝົນນີ້ ຫ້ວຍຍາກ. ປໍ ໝາກພິກໂລໜຶ່ງ ໂລໜຶ່ງ ກິນເປັນເດືອນສອງເດືອນ. ຫວ່ານນຳເດີຍາຍເດີ. ປາກະປ໋ອງສອງແພັກບໍ່ພອນ. ໝາກພິກກະປູກ ປາກະປ໋ອງກະປູກ ເອີຍ ບໍ່ແມ່ນ ປູກປາກະປ໋ອງບໍ່ໄດ້ ນີ້ ບໍ່ນ້ອຍໃຫ້ປູກ ປູກໄດ້ແປ້ງນົວກໍປູກໄດ້ບໍ່ນ້ອຍ ມີໄດ້ແປ້ງນົວ ໄດ້ຢູ່ ປູກ. ເອົາ ດຶງອອກມາເຖົ້າ ໂອ້ ມີຫຍັງນະ ອັນຍຳໆ ລົດຍຳໆ ໄວໆ ເນາະ ເອົາ ຍຳໆ. ຄັນຈະໄດ້ຫຼາຍກໍເອົາໄປປູກເບິດນີ້. ເອົາ ແມ່ເຖົ້າ ນີ້ ສອງແກັດ ບັດນີ້ ນີ້ ປູກໄດ້ບໍ່ໂຕນີ້ ບໍ່ນ້ອຍ ນີ້ ນີ້ ແປ້ງນົວ ເອົາ ສອງຖົງເດີ ຢ່າງລະສອງຖົງ ເນາະ ພິກແລ້ວ ດຸໄດ໋ແມ່ເຖົ້ານີ້ ພີ່ນ້ອງເອີຍ ພຸ້ນ ຂອງເພິ່ນເນາະ. ປໍ ໝາກພິກດິບ ພີ່ນ້ອງເອີຍ ແລ້ວກໍມີຜັກອີ່ຕູ ຫົວຫອມ ພີ່ນ້ອງເອີຍ. ລາວບໍ່ມີແຮງເຮັດຮົ້ວ ກໍເລີຍປູກຢູ່ເທິງ. ເຈົ້າ ລູກເອີຍ. ໂດຍ ໂດຍ ໂດຍ. ແຕ່ເກົ່າແມ່ບໍ່ໄດ້ຢາກຂອງເຂົາເດ້ ຮະ ເຮັດຢູ່ຄົນປະມານ ໄຂ່ກໍສອງແຜງເດີ ສອງແຕະເດີ ເຖົ້າເດີ. ໂດຍ ໂດຍ ໂດຍ. ອ່ະ ພີ່ນ້ອງເອີຍ ບາດນີ້ກະ ນີ້ເດີ ຊິອະທິບາຍໃຫ້ຟັງເດີ ແມ່ເຖົ້າເດີ. ເຈົ້າ. ຂອງອັນນີ້ກໍຄືຂອງຜູ້ໃຫຍ່ເດີ ເຈົ້າ ທາງອັນ USA ເດີ ເຈົ້າ ກໍຄືແມ່ທ່ອນແກ້ວເດີ ເຈົ້າ ເພິ່ນກໍໄດ້ຊື້ເຂົ້າຂອງອັນ ໃຫ້ທາງຄອບຄົວແມ່ລູກອ່ອນທາງນັ້ນນຳແດ່ເນາະ ແລ້ວກໍເລີຍບິແບ່ງເອົາມາໃຫ້ເຈົ້າຢ່າງລະເຄິ່ງເດີ. ເຈົ້າ. ລາວຊ່ວຍຂ້ອຍ. ໂດຍ ລາວຊ່ວຍເຈົ້າເດີ. ສາທຸ ລາວ ໂດຍ ໃຫ້ໝັ້ນໃຫ້ຍືນເດີລູກເດີ. ໂດຍ ໂດຍ ໂດຍ. ລາວແຍງຂ້ອຍ ສາທຸ. ໂດຍ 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 ໂດຍ. ຢູ່ດີມີແຮງ. ໂດຍ ໂດຍ ໂດຍ. ເພິ່ນມາຕອບສະໜອງຂ້ອຍ ເພິ່ນເບິ່ງເພິ່ນແຍງຂ້ອຍ ກໍໃຫ້ຢູ່ດີມີແຮງ ລາວຄວາມເຈັບຢ່າໃຫ້ໄຂ້ ຄວາມຢາກໄດ້ໃຫ້ມີເດີ ສາທຸ ໃຫ້ຢູ່ດີມີແຮງ ສາທຸ ສາທຸ ໝັ້ນຍືນເດີລູກເດີ. ໂດຍ ໂດຍ ໂດຍ. ລາວກໍໄດ້ ໂດຍ ລາວເບິ່ງລາວແຍງ ໂດຍ ອັນນີ້ກະເດີ ຊິເວົ້າລາຄາໃຫ້ຟັງນຳແດ່ເດີ ເຈົ້າ ເພາະວ່າມັນມີເງິນໃນສ່ວນທີ່ເຫຼືອນຳແດ່ເດີ ເຈົ້າ ແລ້ວກະຊິໄດ້ມອບເງິນສ່ວນທີ່ເຫຼືອເອົາໄວ້ໃຫ້ເຈົ້າໄປຊື້ເຂົ້ານຳເດີ ເຈົ້າ ທີ່ຈິງເພິ່ນກະໃຫ້ຊື້ເຂົ້ານຳແດ່ຫັ້ນແຫຼະເດີ ແຕ່ວ່າທາງວາລາກະໄດ້ຊື້ແນວຈຳເປັນເນາະ ເຈົ້າ ເພາະວ່າມັນຫາຢູ່ຫາກິນຍາກເນາະ ຢູ່ບ້ານເຮົານີ້ເນາະ ເຈົ້າ ແມ່ເຖົ້າເລີຍ ກໍເລີຍຊື້ເປັນອາຫານແຫ້ງເດີ ເຈົ້າ ອັນນີ້ຍາມຢາກກະລວກກິນຄົນລະຫໍ່ ຫຼືວ່າຫໍ່ດຽວກະກິນໄດ້ກັບເຂົ້າເນາະ ເຈົ້າ ໂດຍ ໂດຍ ແລ້ວກະໄຂ່ເດີ ໄຂ່ນີ້ກະຕົ້ມກິນເດີ ເຈົ້າ ຂົ້ວກິນກໍໄດ້ແລ້ວ ຂົ້ວກິນກໍໄດ້ ແກງກິນກໍໄດ້ ໄຂ່ເນາະ ຈັ່ງປະຢັດ ເອີ ປະຢັດເນາະ ໄດ້ໝົດແລ້ວ ໄດ້ແລ້ວກໍໄດ້ໝົດ ເຮັດອະໄລກໍໄດ້ໝົດ ໄດ້ໄປເລີຍ ພຸ້ນ ໝານ້ອຍກໍຫຍອກກັນຢູ່ພີ່ນ້ອງເອີຍ ຈັກອີ່ຫຍັງບາດນີ້ ເພິ່ນກໍມາຕ້ອນຮັບເຮົາບໍ່ ຫຼືແນວໃດ ຫຍອກກໍດີໃຈເນາະ ໝາກໍດີໃຈພ້ອມມາຕ້ອນຮັບ ພີ່ນ້ອງເອີຍ ດີໃຈ ໝາເຈົ້າເນາະ ແມ່ເຖົ້າເນາະ ເຈົ້າ ເອົາແມ່ນບໍ່ ໝາເພິ່ນນີ້ແຫຼະໄດ໋ ເນາະ ເຊິ່ງລູກສາວນີ້ອະທິບາຍໃຫ້ຟັງໃໝ່ດູ ຄິດຮອດແມ່ ຄິດຮອດແມ່ແຮງ ແລະຢາກປະຜົວ ຢາກປະຜົວ. ອັນນີ້ກະແລ້ວແຕ່ຊຸມເຈົ້າແຫຼະ ຄິດວ່າດີກະແລ້ວແຕ່ເນາະ ເຮົາກະບໍ່ໄດ້ອອກຄວາມຄິດຄວາມເຫັນຫຍັງເດີ ບໍ່ແມ່ນວ່າເຮົາຍົວະໃຫ້ຊຸມເຈົ້າປະເດີ ແລ້ວແຕ່ຊຸມເຈົ້າສະດວກສະບາຍເດີ. ແມ່ນ. ກະຄືເຈົ້ານີ້ມັນບໍ່ມີຜູ້ເບິ່ງອີ່ຫຼີເນາະ. ບໍ່ມີໃດລູກເອີຍ. ຕົ້ນໄມ້ ນ້ຳກະຕັກເອງ ເຂົ້າກະໜຶ້ງເອງ ຫາຟືນກະຫາເອງ. ອໍ ນ້ຳກະນ້ຳໄກ. ໂດຍ ກະເຊິ່ງວ່າ ມັນບໍ່ມີບ່ອນໃຊ້. ແລ້ວບັດນີ້ທາງລູກນີ້ກະເລີຍບໍ່ຢາກເມືອ. ບໍ່ຢາກເມືອ. ເນາະ ມາຢູ່ນະ ມາແລ້ວກະໄຫ້ ແມ່ເອີຍ ຂ້ອຍບໍ່ຢາກເມືອ. ໂອ້ຍ ບໍ່ຢາກເມືອ ກະຈັກຂ້ອຍຊິເຮັດແນວໃດລະລູກ. ໄຫ້ເປັນຫ່ວງເນາະ. ເປັນຫ່ວງນຳແມ່ ເນາະ. ອາຈາ ເພິ່ນວ່າໄຫ້ແຕ່ລະມື້ແຕ່ລະເວັນ. ຢາກມາຢູ່ນຳເຈົ້າຄືນວ່າຊັ້ນຊະ. ໂອ້ ແລ້ວຊິເຮັດ ອັນນ່າ ວາງແຜນກັນຈັ່ງໃດລະບັດນີ້? ຈັກ ບາງເທື່ອວິດ. ບາງເທື່ອວິດບໍ່? ວິດ. ອ້າວ ເພິ່ນບໍ່ໄດ້ໃສ່ຂໍ້ຫາເຮົາບໍ່? ຢ້ານວ່າ ອັນ ຂໍ້ຫາຢາກປະຜົວອີ່ຫຍັງນີ້ບໍ່ໄດ້ເດ້. ບໍ່. ເຈົ້າບໍ່ໄດ້ມີແນວເສຍໃຫ້ເຂົາໄດ໋ນີ້. ແມ່ນຄວາມ. ຫຼືແນວໃດ? ເຂົາຊິຍອມປະຢູ່ບໍ່ຜົວຫາ? ຜົວກັບເຂົາເວົ້າ. ເຂົາເວົ້າແຫຼະ. ເຂົາດ່າ ເຂົາເວົ້າຜິດກັນກັບເມຍ ອັນລູກນີ້. ເຮັດແນວໃດກໍບໍ່ຖືກລູກເອີຍ. ໝູກໍບໍ່ຖືກ ໃຫ້ກໍບໍ່ຖືກ ເຮັດກິນກໍບໍ່ຖືກ ແລ້ວຊິຢູ່ໄດ້ນຳກັນ. ເຮັດກິນກໍບໍ່ຖືກປາກ. ບໍ່ຖືກປາກ. ໂອ້ຍ ເຈົ້າບໍ່ເປັນ ຄັນເກືອໝູກໍເຈົ້າບໍ່ເປັນ. ມັນກະຖອກນີ້ ມັນຖອກນີ້ ກໍຍັງບໍ່ເປັນ ເນາະ ເປັນຕາອີ່ ຖືກໃຈເຂົາ ເນາະ ເປັນຕາອີ່ດູ. ມັນວ່າບໍ່ ເຈົ້າກັບຂ້ອຍໝົດເທົ່ານັ້ນແຫຼະ. ສະຫຼຸບແລ້ວນີ້ຊິປະອີ່ຫຼີເນາະ. ປະໄດ້ນີ້ແຫຼະ ປະເລີຍ. ກະຖາມວ່າດີບໍ່ ມັນກະດີ ບໍ່ມີຜູ້ເບິ່ງເຈົ້າເນາະ. ແຕ່ວ່າເຂົາທາງນັ້ນກະບໍ່ໄດ້ດີກັບລາວເນາະ. ນັ້ນແຫຼະ ຂ້ອຍວ່າສາທຸລູກ ເຈົ້າມາຢູ່ນຳຂ້ອຍມີແຮງແລ້ວ. ລູກເອີຍ ຂ້ອຍວ່າ. ໂດຍ ໂດຍ ໂດຍ. ຂ້ອຍມາທຸກຄືຄູ່ມື້ນີ້. ເພິ່ນມາໄດ້ຮອດແລ້ວບໍ່ ອາທິດແມ່ເຖົ້າ? ອັນນີ້ບໍ່? ບໍ່ຮອດ ໃກ້ແລ້ວເນາະ. ຕັ້ງແຕ່ມື້ເຮົາມາພຸ້ນເດ້ ບ່າວພອນ. ມື້ນັ້ນແຫຼະເພິ່ນມາ. ມື້ນັ້ນແຫຼະເພິ່ນມາ. ມື້ເຈົ້າມາຫັ້ນແຫຼະລູກ. ອັນນີ້ເຂົາໄປບອກເລີຍເດ້ ພຸ້ນ ຈຸນັ້ນໄປບອກໃຫ້ໄປເອົາ. ໄປເອົາຫຍັງ? ໄປເອົາຜູ້ນີ້ແຫຼະ. ໂອ້ ໄປເອົາມາແລ້ວ. ເຈົ້າ ຄັນເຈົ້າ ບາໄປເອົາກໍໃຫ້ໂທມາ ອັນນີ້ເຂົາກໍໂທເສີຍ. ເຂົາປະ ເຈົ້າຊິວ່າແນວໃດ? ເຂົາປະເນາະ. ເຂົາປະ. ແລ້ວເຈົ້າຄິດວ່າຈັ່ງໃດ? ເຈົ້າຄິດວ່າໂອເຄບໍ່ ມາຢູ່ນຳເຈົ້າ? ດີບໍ່? ດີ. ເຂົາປະແລ້ວດີ. ກະຢ່າແຫຼະ ພໍຊິໄດ້ມາເບິ່ງແຍງເຈົ້າເນາະ. ນັ້ນແຫຼະ ເຮົາກໍບໍ່ໄດ້ ອັນນ່າ ວ່າພຸ້ນວ່າພີ້ເນາະ ກໍມີແຕ່ແລ້ວແຕ່ຊຸມເຈົ້າຕັດສິນໃຈກັນເອງໂຕນີ້ເນາະ. ເຈົ້າວ່າ ກະອີກຢ່າງໜຶ່ງເຈົ້າກໍບໍ່ມີໃຜເນາະ. ເຈົ້າ ມາເບິ່ງມາແຍງເນາະ. ມາແຍງແມ່. ແຕ່ກີ້ລາວກໍຮັບປາກວ່າຊິລ້ຽງດູເຈົ້າເນາະ. ແຕ່ເອົາໄປກໍບໍ່ເປັນຄືເວົ້າເນາະ ບ່າວພອນ. ເຈົ້າ. ກໍມັນຊິເມືອຫັ້ນວ່າຊິລູກຂ້ອຍ. ໂດຍ ໂດຍ. ຂ້ອຍຊິບອກໃຫ້ ກົກປາຍສາເຫດມັນ. ອັນນີ້ມາເອົາລູກຂ້ອຍ. ໂດຍ. ແລ້ວຮັບເທິງພໍ່ ເລີກເທິງແມ່. ຂ້ອຍຊິລຽບ ອັນ ຮັບລ້ຽງແມ່. ໂດຍ ໂດຍ ໂດຍ. ແນວນັ້ນ. ບັດໄປຄັ້ງສຸດທ້າຍ ບັດໄປຫາພຸ້ນ ແລ້ວປະຂ້ອຍ. ຜູ້ນີ້ກໍມັນບໍ່ດີໃຈ ມັນວ່າຄັນເຈົ້າຢາກບໍ່ລ້ຽງແມ່ຂ້ອຍ ຂ້ອຍບໍ່ເອົາ ຕະກີ້ກໍໄດ້. ແນວນັ້ນນະ ເຂົາເວົ້າກັນຫັ້ນ. ທີນີ້ມັນປະ ມັນວ່າ ຕອນຢາກໄດ້ລູກສາວເຈົ້າໃໝ່ໆ ກໍບອກວ່າຊິຮັບລ້ຽງແມ່. ເນາະ. ແນວນັ້ນແຫຼະ. ພໍໄດ້ແລ້ວກໍມີການປ່ຽນແປງ. ມັນແລ້ວກໍປະໄປ ມັນຫາຍຕິຜູ້ນີ້ ມັນວ່າເຈົ້າລ້ຽງແມ່ຂ້ອຍບໍ່ສຸດ. ໂອ້ ວ່າຊັ້ນເນາະ. ໂດຍ ໂດຍ ໂດຍ. ເຊື່ອ ຜູ້ນີ້ ມັນຢາກເອົາ. ໂດຍ ໂດຍ. ຄືໝາຍຄວາມວ່າ ລາວ ອັນນັ້ນ ມາຍົວະເອົາວ່າຊັ້ນຊະ. ມາຍົວະ. ເຊື່ອ ຄົນໃນບ້ານນີ້ເຂົາກໍເວົ້າ ນີ້ຊຸມໃນບ້ານນີ້ ພໍ່ບ້ານເວົ້າ ມື້ຊືນນີ້. ພໍ່ບ້ານເນາະເປັນຄົນເວົ້າ. ເຈົ້າ ເພິ່ນວ່າເຈົ້າໄປຫາຍົວະເອົາ ແລ້ວປະແມ່ມັນ. ກໍແມ່ນແຫຼະເນາະ. ບັດນີ້ເນາະ ເບື້ອງຫຼັງກໍຄືຊີ້ແຫຼະ ສະພາບການເປັນຢູ່ເນາະ ແມ່ເຖົ້າເນາະ. ບໍ່ມີໃຜເບິ່ງໃຜແຍງບັດນີ້ເນາະ. ລູກສາວດຽວອີກ. ຜູ້ແຍງຜູ້ນີ້ກໍມັນຕ້ອງເມືອ. ປະຜົວດີກວ່າ ຢູ່ນຳແມ່. ມາລ້ຽງແມ່. ໄປຢູ່ຫັ້ນກະລຳບາກລຳບົນເນາະ ລ້ຽງລູກເຂົາເປັນ 10 ກວ່າຄົນ. ເຮັດຫັ້ນລູກເອີຍ ຈົນບໍ່ຢູ່ບໍ່ເຊົາ ຄວາມເຮັດຫັ້ນ. ຊິຮັ່ງກໍບໍ່ຮັ່ງ ຊິມີກໍບໍ່ມີ. ພໍປານນັ້ນ. ໂດຍ ໂດຍ. ຂາຍໄມ້ ຂາຍໄມ້ຕິວ ໄມ້ມັນກໍບົກ ຂາຍ ບໍ່ເຫັນຫາໜ້າເງິນ ເຈົ້າຊິຢູ່ນຳໄດ້ບໍ່? ກີບໜຶ່ງກໍບໍ່ໃຫ້ ບໍ່. ເອີ ນັ້ນນະ ເພິ່ນບໍ່ໄດ້ໃຫ້ຈັກລີ້ແລ້ວບໍ່? ບໍ່ ບໍ່ມີ ບໍ່ໄດ້ໃຫ້. ເຈົ້າໄປຢູ່ເຮືອນຜົວນະ ຢູ່ກັບລູກຂອງເພິ່ນນຳບໍ່? ເຈົ້າ. ເອີ. ໂອ້ ແຕ່ວ່າລູກເຈົ້າເອງຫາບໍ່ມີ ບໍ່ມີ ບໍ່ມີ. ບໍ່. ຫົວຢູ່ ເພິ່ນກໍຜິດກັນເນາະ. 12 ຄົນ ລູກລາວ ບໍ່ແມ່ນນ້ອຍໃດ ໂອ້ ຜູ້ທີ່ທີມນັກຟຸດບອນທີມໜຶ່ງເນາະ. ເຈົ້າ. ເຕະບອນໄດ້ເລີຍເນາະ. ເຈົ້າ. ເຕະບານໄດ້ເລີຍພີ່ນ້ອງ. ກັນບໍ່? ເອີ. ຂ້ອຍບໍ່ຢາກເວົ້າລູກ ໂອ້ຍ ຂ້ອຍບໍ່ຖືກອີ່ຫຼີໃດ. ຄັນເຮັດບໍ່ໄດ້ເຮັດ. ເຈົ້າເຮັດແນວໃດກໍບໍ່ຖືກຕາເຂົາ ເຮັດແນວໃດກໍບໍ່ຖືກຕາເຂົາ. ເຮັດກິນບໍ່ຖືກປາກ. ເຈົ້າຊິເຮັດແນວໃດ? ແຕ່ວ່າລູກລາວບໍ່ມີຈັກຄົນ. ບໍ່ໄດ້ຢາກເອົາບໍ່ ຫຼືວ່າຈັ່ງບໍ່ມີລູກ ຫຼືວ່າຈັ່ງໃດ? ເຂົາເອົາແລ້ວ. ເພິ່ນໄປເອົາຜົວພໍ່ໝ້າຍ. ເອົາຜົວໝ້າຍ ເອົາຜົວໝ້າຍ. ແຕ່ວ່າລາວບໍ່ເຄີຍມີຜົວຈັກເທື່ອ. ແມ່ນ. ໂອ້. ຄືອັນນີ້ສາວສົດໆ ແຕ່ວ່າສາວລຸ້ນໃຫຍ່ເນາະ. ຄົນແກ່. ເອີ ສາວແກ່ວ່າຊັ້ນ ສາວເຖົ້າ. ເອົາຜົວນີ້ກໍຄືແມ່ບອກວ່າສ້າງຄອບຄົວເຖີເນາະ. ແຮງແມ່ຕະກີ້ເພິ່ນຢູ່ນຳກັນ ແມ່ນບໍ່ແມ່ຍາຍ? ໂດຍ ໂດຍ ໂດຍ. ຄິດວ່າເພິ່ນມີລູກແຕ່ກ່ອນ ແຕ່ກ່ອນແລ້ວຍັງບໍ່ມີເນາະ. ໂອເຄ. ເຮົາວ່າໂອເຄໃດ໋ ລາວກໍຊິບໍ່ໄດ້ເມື່ອຍລ້ຽງລູກເຂົາອີກ. ແຕ່ວ່າ ລ້ຽງແມ່ຈັກວ່າດີກວ່າ. ເອີ ລ້ຽງແມ່ຊິໄດ້ບຸນກວ່າລ້ຽງຜົວອີກ ຖ້າເປັນແບບຊັ້ນເນາະ ບ່າວພອນ. ລາວກໍມາພີ້ ລາວວ່າ ຂ້ອຍດີໃຈແລ້ວແມ່ເອີຍ ຂ້ອຍມາຢູ່ພີ້. ເອົ້າ ສູ້ໆເດີ. ເຈົ້າ. ໂອ້ ສະຫຼຸບແລ້ວກໍຊິໄດ້ມາຢູ່ນຳກັນແຫຼະເນາະ. ເຈົ້າ. ຖ້າເຂົາມາເດ້ຊະ ຖ້າເຂົາມາວ່າມາວຸ່ນວາຍ ຢາກມາເອົາເມຍເຂົາກັບນີ້ ຊິເຮັດໄດ້ຊະບັດນີ້ເຈົ້າ? ໂອ້ຍ ບໍ່ໄດ້ແລ້ວ. ເອີ ບໍ່ໄດ້ບໍ່? ບໍ່ໄດ້. ເຈົ້າບໍ່ໃຫ້ເດ້ເນາະ. ລະໄດ້. ຮະ? ເວັດກຳນົດອັນໃຫ້ເຂົາມາແຫຼະ. ເອີ. ເວັດອັນນັ້ນແລ້ວລາເລີກເລີຍ. ເລີກເລີຍເນາະ. ເລີກເລີຍ. ເຈົ້າເປັນຄົນເວົ້າເອງ. ແລ້ວລາວກໍບໍ່ຢາກເມືອອີກ. ບໍ່ເມືອຜູ້ນີ້. ໂອ້ ສະນັ້ນກໍຊິໄດ້ມາຢູ່ນຳກັນແຫຼະເນາະ. ເຈົ້າ. ເບິ່ງພີ່ນ້ອງເອີຍ ເບິດໃນເຮືອນເພິ່ນມີຕຸ່ມອັນດຽວເນາະ ມີຕຸ່ມນ້ອຍໆເນາະ. ເດ້ ຕຸ່ມນ້ອຍໆ ອັນຕຸ່ມໃສ່ນ້ຳຫະ. ອໍ. ກະພຸ້ນນ້ອຍໆ ບໍ່ມີຫຍັງເລີຍ. ພີ່ນ້ອງເອີຍ ສູ້ໆເດີບາດນີ້ນະ. ແມ່ກໍດີເດີ. ແມ່ເນາະ. ໂດຍ ໂດຍ. ດີໄປອີກແບບ. ເວົ້າງ່າຍກໍບ່ອນໄດ້ສະໜຸກ ບ່ອນເຮົາທີ່ບໍ່ເປັນທຸກຢູ່ໄດ້. ບໍ່ໄດ້ເປັນທຸກຢູ່ບໍ່ໄດ້. ແມ່ນຄວາມ ຮັກກໍຮັກໝູ່ ທຸກກໍທຸກເຮົາ. ແນວນັ້ນເລີຍນະ. ເນາະ. ໂດຍ ແມ່ເຖົ້ານີ້ ອັນນັ້ນ ຫຼາຍຄົນເພິ່ນກໍວ່າ ເວົ້າມາຢູ່ໄດ໋ວ່າເຈົ້າແຂງແຮງອີ່ຫຼີເນາະ. ເຈົ້າ. ເອີ. ລາວວ່າ ອັນນ່າ ຜູ້ໃຫຍ່ເພິ່ນວ່າ ໂອ້ ເຈົ້ານີ້ເບິ່ງໜ້າຄົນມີສີສັນນີ້ ຄືຄົນມີບຸນນີ້ ເພິ່ນວ່າ. ແມ່ນ. ບັດລູກບັດແບບວ່າແບບໜຶ່ງເສົ້າໝອງ ເພິ່ນວ່າ. ບໍ່ຄ່ອຍໄປວຽງຈັນ ບາງຫັ້ນ ລູກຂ້ອຍ ເພິ່ນມີຄວາມ ຂ້ອຍກໍຍັງໜຸ່ມນະ. ເອີ ແລ້ວບັດນີ້ ອັນນ່າ ທາງຜູ້ໃຫຍ່ເພິ່ນກະທ້ວງວ່າ ໂອ້ຍ ສຳນຽງວຽງຈັນວ່າ ເຈົ້າໄປຢູ່ວຽງຈັນບໍ່? ເອີ ແຕ່ກີ້ຫັ້ນຂ້ອຍໄປກັບລູກນີ້ ໄປແລ້ວກະອັນໃນບ້ານຫັ້ນ ພວກເຈົ້ານາຍເຂົາມາກິນເຂົ້ານະຫັ້ນ ຫຼາຍໆຄົນເຕັມອັນນັ້ນ ມາ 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 ບັດບໍ່ຄ່ອຍມາ ມາ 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 ເພິ່ນມາຈັບແຂນຂ້ອຍ ປາໂທ້ ເຈົ້າຄົນບຸນມີ ເພິ່ນວ່າ. ເອົາແລ້ວ ແນວນັ້ນເພິ່ນວ່າ ເນາະ. ແລ້ວເຮັດໄດ້ ຈັກບຸນມີແນວໃດ ຂ້ອຍກໍຍັງບໍ່ຈັກ. ມີບຸນຊື່ໆ ຂ້ອຍວ່າບາບຄືຄູ່ມື້. ເອີ ມີບຸນຊື່ໆ ເອີ ນັ້ນແຫຼະ ບຸນອາຍຸຍືນເນາະ. ຄືຊິແມ່ນ. ລາວວ່າເຈົ້າ 90 ອີ່ຫຼີບໍ່ແມ່ເຖົ້າ? 90. ເວົ້າອີ່ຫຼີບໍ່? ປົກກະຕິຄົນ 90 ຫຼັງກຸຫຼັງກ່ອມເດ້ເນາະ. ຄິດເບິ່ງແມ່ຂ້ອຍ 120. ໂອ້ ສະແດງວ່າຕະກູນເຈົ້ານີ້ອາຍຸຍືນເບິດສູ່ຄົນເນາະ. ເອີ 120 ປີ. ພໍ່ຂ້ອຍຫັ້ນ 100. ໂອ້ ແມ່ຂ້ອຍນີ້ແຫຼະສຸດ ແຕ່ວ່າອາຍຸລາວຍາວອີ່ຫຼີ. ເອົາ ຂໍຖາມແດ່ ປົກກະຕິນີ້ກິນຫຍັງແມ່ເຖົ້າ ຊຸມເຈົ້ານີ້? ບໍ່ໄດ້ກິນອີ່ຫຍັງ ຢູ່ໃຜກໍກິນນ້ຳຮ້ອນ. ເອີ ນ້ຳຮ້ອນຫັ້ນບໍ່ໄດ້ກິນອີ່ຫຍັງ. ແລ້ວກະຢ້ານວ່າມີຫວານ ອາຍຸຍືນແມ່ນຫຍັງມີນະ ແບ່ງໃຫ້ແດ່ໃດ໋. ບໍ່ໄດ້ມີ ກິນແຕ່ນ້ຳຮ້ອນເລີຍລູກ. ແບ່ງໃຫ້ຊຸມລູກແດ່ໃດ໋ ຊຸມລູກຊຸມຫຼານເນາະ. ເອີ ບໍ່ມີ ບໍ່ມີບໍເນາະ. ຢ້ານວ່າຊ້ອນຂອງດີໄວ້ໃນເຮືອນ. ບໍ່ມີ ບໍ່ມີເນາະ. 90 ພີ່ນ້ອງເອີຍ. 90. ຖ້າບໍ່ໄດ້ບອກວ່າ 90 ນີ້ ເຮົາບໍ່ເຊື່ອເດ້ນີ້. ເອີ ບໍ່ເຊື່ອເລີຍ. ເຮົາຄິດວ່າ 60-70 ນີ້ ປະມານນີ້ເນາະ. ເຂົາວ່າລູກເຈົ້າຍັງອັນເຖົ້າກວ່າເຈົ້າໄດ໋ແມ່. ເອີ ແມ່ຕູ້ເອີຍ ເນາະ. ອັນນັ້ນແຫຼະ ເຂົາວ່າລູກກັບແມ່ລະເທົ່າລູກອີກລະ ເຮັດອັນໃດເນື້ອມັນບໍ່ດີເນາະ. ພີ່ນ້ອງເອີຍ. ເລື່ອງລາວຂອງແມ່ເຖົ້າກໍໄດ້ນີ້ແຫຼະ ກັບລູກສາວພີ່ນ້ອງເອີຍ. ລູກສາວນີ້ກໍບໍ່ເຄີຍແຕ່ງງານຈັກເທື່ອ ແຕ່ງງານບັກ 2 ປີນີ້ເນາະ ບ່າວພອນ ເພິ່ນວ່າ. ເຈົ້າ 2 ປີກໍ ແລກໆກໍຄືເວົ້າກັນແຕ່ທຳອິດແຫຼະ ລາວຢາກໃຫ້ລູກມີຄວາມສຸກ ລາວວ່າເນາະ ຢາກໃຫ້ໄດ້ລູກໄດ້ຜົວ ມີລູກມີເຕົ້າ. ໃຫ້ໄປເຈີຄວາມທຸກບາດນີ້. ເອີ ໄປເຈີຄວາມທຸກຊ້ຳບາດນີ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ກໍຊິມີແຕ່ວ່າເປັນກຳລັງໃຈໃຫ້ຫັ້ນແຫຼະເນາະ. ພີ່ນ້ອງເອີຍ ກໍຊິໄດ້ເຂົ້າມາຢ້ຽມຢາມເພິ່ນຢູ່ເລື້ອຍໆເນາະ ບ່າວພອນເນາະ. ທາງນີ້ກະນີ້ແຫຼະ ເຂົ້າຂອງເດີ ອັນນີ້ກະເປັນອັນປັດໄຈຂອງທາງອັນແມ່ທ່ອນແກ້ວເພິ່ນເດີ. ເຈົ້າ. ຜູ້ທີ່ອັນອີດູເນາະ ອີດູຕົນຄອບຄົວໝູ່ເຈົ້າ ສົງສານຊຸມເຈົ້າເດີ. ສົງສານທຸກຍາກ. ໂດຍ. ລາວຊ່ວຍ. ໂດຍ ເນາະ. ເພິ່ນກໍບໍ່ມີຫຍັງ ເພິ່ນກໍ ແລະກະທາງວາລາກໍໄດ້ຈັດສັນເປັນອາຫານແຫ້ງແຫຼະເນາະ. ອັນນີ້ກໍຊິໄດ້ກິນດົນເຕີບແຫຼະເນາະ ແມ່ຕູ້. ໂອ້ຍ. ເນາະ ເຈັບຫຼັງບໍ່ ນັ່ງບັດນີ້? ບໍ່. ບໍ່ໄດ້ເຈັບເນາະ. ລູກເດ້ຊະ ອາຍຸເທົ່າໃດແລ້ວ? ເຮົາລືມແລ້ວມື້ນັ້ນກະ ລູກສາວເຈົ້ານັ້ນນະ ບໍ່ແມ່ຕູ້? ນຳວ່າອາຍຸ. ເອີ ອາຍຸເຈົ້າຫະ? ອາຍຸຜູ້ນີ້. ອືຮຶ. 50 ກະລະ 50. ຫວ່າງ 50 ນີ້ແຫຼະ. ເອີ ຫວ່າງ 50 ເນາະ. ໂດຍ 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 ໂດຍ. ໃບຫັ້ນນີ້ແຫຼະເດ້ ບາງມື້ເກີດ. ໂອ້ ໃບມື້ເກີດເສຍ. ເສຍ. ໃບເກີດວ່າຊັ້ນຊະ. ໃບເກີດຫັ້ນ ມັນເສຍໄປ. ໂດຍ ໂດຍ. ເອົາໄວ້ໃນເຮືອນແມ່ຍ່າ ຈັກໄປທາງໃດ. ເສຍໝົດ. ແມ່ນສະບາຍເຮົາເບິ່ງໂຕນັ້ນ. ເອີ ໂດຍ ໂດຍ ໂດຍເນາະ. ອັນນ່າເພິ່ນມາແຕ່ໃສເບາະນະ? ມາແຕ່ຫາງົມຫອຍບໍ່ ຫຼືແນວໃດນະ? ແມ່ນລະວະ. ແມ່ນລະ. ເອີ ພຸ້ນພີ່ນ້ອງເອີຍ ເອີ ໂອ້ຍ ເຈົ້າຖ່າຍ. ເອີ ພີ່ນ້ອງພຸ້ນ ຊາວບ້ານເພິ່ນກໍໄປຫາງົມຫອຍເນາະ. ເຈົ້າ. ຫອຍອີ່ຫຍັງສ່ວນຫຼາຍນີ້ແມ່ເຖົ້າ? ຫອຍ ຈັກຫອຍໄປສັງແລ້ວ ຄວາມລາວມັນຈະເວົ້າ ຈັກຫອຍ ຫອຍກັບກີ້ ຫອຍເລັບມ້າ. ເອີ ຄືຊິຕົວນັ້ນແຫຼະ. ເອີ ເອີ ຫອຍຊາຍ ຫອຍເລັບມ້າເນາະ. ເອີ ອັນນັ້ນແຫຼະ. ໂອ້ ມັນໃກ້ເຊເດ້ໂຕນີ້ເນາະ. ບໍ່ໄດ້ໃກ້ປານໃດ. ເອີ ເນາະ ພີ່ນ້ອງເອີຍ ເອີ ເນາະ. ເອົ້າ ບາດນີ້ ອັນນ່າເດີ ວາລາຊິມອບເງິນໃນສ່ວນທີ່ເຫຼືອໃຫ້ເດີ. ເຈົ້າ. ແມ່ຕູ້ເດີ. ເຈົ້າ. ກັບຊຸມເຈົ້າ. ທາງວາລາຊິມອບເງິນໃຫ້ທາງ ໂດຍ ບໍ່ນ້ອຍບໍ່ພອນ. ໂອເຄ ພີ່ນ້ອງເອີຍ ວາລາກໍຊິໄດ້ມອບເງິນໃນສ່ວນທີ່ເຫຼືອໃຫ້ເດີ. ມັນຍັງເຫຼືອຢູ່ເບິ່ງ ໜຶ່ງ ສອງ 200,000 ກັບອີກ ອັນນັ້ນເດີ 200,000 ກັບອີກ 35 35,000 ເດີ ແມ່ຕູ້ເດີ. ໂດຍ ເອົາ ພີ່ນ້ອງເອີຍ ທາງວາລາກໍຊິໄດ້ມອບເງິນສ່ວນທີ່ເຫຼືອໃຫ້ເດີ ໃນຈຳນວນເງິນຢູ່ 245,000 ຫຶ 35,000 ເວົ້າຜິດພີ່ນ້ອງເອີຍ. ເອົ້າ ໂດຍ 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 ເນາະ. ເອົ້າ ວ່າຜູ້ໃຫ້ ໂດຍ ໃຫ້ມີແຮງເດີລູກເດີ. ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸລາວໝັ້ນຍືນເດີລູກເດີ. ໂດຍ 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 ໂດຍ. ແມ່ກໍບໍ່ຮູ້ແລ້ວລູກເອີຍ ດຽວນີ້ລົງໜ້າລົງຫຼັງ. ໂດຍ ໂດຍ. ດີໃຈຢູ່ບໍ່ລະແມ່ເຖົ້າ? ຮະ? ດີໃຈຢູ່ບໍ່? ເອີ ດີໃຈແລ້ວລູກເອີຍ. ໂດຍ ໄດ້ເຂົ້າຂອງນີ້ໃດ໋. ແລ້ວ. ເນາະ ເອົາ ບາດນີ້ເດີ ຊິໃຫ້ເຈົ້າຂອບມົກຂອບໃຈ ຫຼືວ່າຂອບບຸນຂອບຄຸນເພິ່ນເດີ ທັງສອງຄົນເລີຍເດີ. ເຈົ້າ. ເອົາ ພະນົມມືຂຶ້ນເດີ. ຜູ້ທີ່ໃຫ້ເຈົ້ານີ້ກໍຄືແມ່ທ່ອນແກ້ວເດີ ຈາກຕ່າງປະເທດພຸ້ນແຫຼະ ຈາກ USA ພຸ້ນເດີ. ເຈົ້າ. ເພິ່ນກໍເອັນດູເມດຕາສົງສານເຈົ້າເດີແມ່ເຖົ້າ ຜູ້ເຈົ້າຢູ່ຜູ້ດຽວເນາະ. ເຈົ້າ. ບາດນີ້ກໍມີລູກມາເພີ່ມອີກ. ເອົາ ຂອບບຸນຂອບຄຸນເພິ່ນແດ່ ຂອບມົກຂອບໃຈເພິ່ນຫັ້ນນະ. ລາວກໍໃຫ້ຢູ່ດີມີແຮງເດີ ລາວຜູ້ລ້ຽງຂ້ອຍ ຜູ້ເບິ່ງຜູ້ແຍງຂ້ອຍນີ້ກໍໃຫ້ໝັ້ນໃຫ້ຍືນແຕ່ນີ້ຕໍ່ໄປ ໃຫ້ລາວມີບຸນມີສິນເດີ ຕໍ່ໜ້ານີ້ ສາທຸ ໃຫ້ລາວ ສາທຸ ຍືນເດີລູກເດີ. ສາທຸ ສາທຸ ລາວຜູ້ຊ່ວຍຂ້ອຍນີ້ ອາຍຸຍືນຄືເຈົ້າເນາະ ອາຍຸໝັ້ນຍືນເດີ ສາ ໂດຍ ໂດຍ ໂດຍ. ສາທຸ ລາວຜູ້ເບິ່ງຜູ້ແຍງຂ້ອຍນີ້ກະໃຫ້ຢູ່ດີມີແຮງໂລດ ບໍ່ໃຫ້ເຈັບບໍ່ໃຫ້ໄຂ້ ໂດຍ ໃຫ້ຕະຫຼອດປອດໄພໄປນີ້ຕໍ່ໄປ ໃຫ້ອາຍຸໝັ້ນຍືນເດີລູກເດີ ສາທຸ ສາທຸ ໂມທະນາແລ້ວລູກເອີຍ ເອົ້າ ໂມທະນາບຸນນຳເດີ ທາງວາລະ ແລະກະທີມງານກະ ໂດຍ ຂໍໃຫ້ເຈົ້າຢູ່ດີມີແຮງເຊັ່ນກັນເດີ ເຈົ້າ ນະ ໂມທະນາບຸນນຳທາງແມ່ທ່ອນແກ້ວເພິ່ນ ພີ່ນ້ອງເອີຍເນາະ ເຮົາກະບໍ່ມີຫຍັງແຫຼະບາດນີ້ເດີ ເຈົ້າ ກະໄດ້ມາຢ້ຽມມາຢາມນີ້ແຫຼະ ເອົ້າ ພີ່ນ້ອງເອີຍ ກະ ເອົ້າ ຂົນຂອງຂຶ້ນໄປບາດນີ້ເດີ ນີ້ກະຊິໃຫ້ເພິ່ນໄປຢູ່ເທິງພຸ້ນ ແມ່ເຖົ້າ ດຽວຊຸມເຮົາຊິຍໍຂຶ້ນໄປໃຫ້ ຂຶ້ນໄປຢູ່ເທິງພຸ້ນກະໄດ້ ເອົ້າ ຢູ່ເທິງກະໄດ້ ດຽວຊິຍໍໃຫ້ດອກ ພີ່ນ້ອງເອີຍ ນີ້ ໄປ ບ່າວນ້ອຍ ບ່າວພອນ ໂອເຄ ຍໍຂຶ້ນບາດນີ້ ເອົາໄປຮັບຢູ່ເທິງ ໄປຮັບຢູ່ເທິງພຸ້ນໄປ ພີ່ນ້ອງເອີຍ ເບິ່ງ ເອົາແປ້ງນົວກ່ອນ ພີ່ນ້ອງເອີຍ ໂອ້ຍ ນີ້ ມັນເບາະບໍ່ຈັກໄຂ່ນີ້ ເປັນລູກ ມັນແຕກອະ ດຽວມັນເບາະມານຳທາງ ເປັນລູກ ບ່າວນ້ອຍຕະຫຼົກນະເນາະ ນີ້ພີ່ນ້ອງ ລ້ຽງເລີຍເນາະ ປາກະປ໋ອງປ໋ອງນີ້ພີ່ນ້ອງ ບ່າວນ້ອຍຊວນປູກປາກະປ໋ອງ ປູກປາກະປ໋ອງຕໍ່ ອອກໄປນີ້ ອອກແມ່ແຜ່ລູກໄດ້ນີ້ ປູກປາກະປ໋ອງ ນີ້ພີ່ນ້ອງນະ ມັນຢູ່ໃນ ອໍ ບາດນີ້ ໝາກພິກນີ້ສະອອນເດ້ແມ່ເຖົ້າເອີຍ ປູກຈັກເດືອນແຫຼະ ພໍເນາະ ແມ່ເຖົ້າເພິ່ນກໍສະຫຼາດໄດ໋ ຮູ້ຈັກປູກກິນເອງພີ່ນ້ອງເອີຍ ປູກຢູ່ລຸ່ມກໍຮຽບຮ້ອຍ ງົວ ຫ້ວຍ ບັດຝົນຕົກເລີຍເນາະ ໂອ້ ເຮັດຮົ້ວບໍ່ໄດ້ ເຈົ້າ ໂດຍ ອໍ ອັນນັ້ນມັນຮົ່ວບໍ່ຫຼັງຄາຫະ ເພີງອອກເບິດເລີຍບໍ່ ປໍ ພີ່ນ້ອງເອີຍ ພຸ້ນ ດຽວຊິຊູມໃຫ້ເບິ່ງ ເພາະວ່າຝົນຕົກນີ້ຕາຍແລ້ວ ຕາມມັນ ປໍ ຊອດກົງປົງຢູ່ ມັນມີອັນນັ້ນເນາະຫະ ໝາກເຂົ້າໂພດບໍ່ນະ ໂອ້ ແນວມັນບໍ່ ເຈົ້າ ແນວພັນເຂົ້າໂພດເນາະ ເຈົ້າ ເອົາໄປປູກໃສລະແມ່ເຖົ້າບັດນີ້ ໃຫ້ຄົນໃນບ້ານນີ້ແຫຼະປູກ ປູກແລ້ວເຂົາມາໃຫ້ກິນມັນໃຫຍ່ ເຈົ້າ ໂອ້ ພີ່ນ້ອງເອີຍ ເອົາໄວ້ ເນາະ ນີ້ແຫຼະພີ່ນ້ອງເອີຍ ເຮືອນແມ່ຕູ້ເພິ່ນກະ ອັນນີ້ສານເອງບໍ່ແມ່ເຖົ້າ ຜ້າແຖບນີ້ ໂອ້ ໂດຍ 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 ໄຜ່ຫຍ້າເນາະພີ່ນ້ອງເອີຍ ພຸ້ນ ເປ້ເພເບິດເລີຍ ໂອ້ ຊິເຮັດຈັ່ງໃດພີ່ນ້ອງເອີຍ ເບິ່ງຊ່ອຍກັນແດ່ ນີ້ ພີ່ນ້ອງເອີຍ ນີ້ ລຸເບິດເລີຍ ຫຼັງຄາເພິ່ນພີ່ນ້ອງເອີຍ ເອົ້າ ກໍໄດ້ແຕ່ເປັນກຳລັງໃຈໃຫ້ເພິ່ນ ຄລິບນີ້ກໍໄດ້ພີ່ນ້ອງເອີຍ ມາເປັນກຳລັງໃຈໃຫ້ເນາະ ສູ້ຕໍ່ໄປເດີແມ່ເຖົ້າເດີ ຄລິບນີ້ທາງອັນທີມງານກໍໄດ້ມາຢ້ຽມມາຢາມເນາະ ພີ່ນ້ອງເອີຍ ເພື່ອຈະໄດ້ເຂົ້າມາຮອດກໍໄກໆເດີແມ່ເຖົ້າ ບໍ່ແມ່ນມັນງ່າຍ ມຶງດູໄຂ່ກໍຈັກແຕກຈັກໃບແລ້ວຍັງບໍ່ຮູ້ພີ່ນ້ອງເອີຍ ພີ່ນ້ອງເອີຍ ນີ້ແຫຼະ ບ້ານແມ່ເຖົ້າໄທເນາະພີ່ນ້ອງ ກັບລູກສາວເພິ່ນເນາະ ເອົ້າ ບາດນີ້ທາງວາລະກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ ອັນນີ້ກໍເປັນພາບບັນຍາກາດຍາມຕອນບ່າຍ 4 ໂມງພີ່ນ້ອງເອີຍເນາະ ກັບໄປທາງອັນນ່າ ເຂົ້າບ່ອນພັກກໍພໍດີ 5-6 ໂມງພີ່ນ້ອງເອີຍເນາະ ມັນໄກແຮງອີ່ຫຼີເນາະ ທາງກໍລຳບາກເນາະ ທາງຢູ່ໃນຊົນນະບົດພີ່ນ້ອງເອີຍ ທາງແມ່ເຖົ້າແລ້ວກໍລູກສາວເພິ່ນກໍ ນີ້ແຫຼະ ດີແຫຼະທີ່ວ່າເພິ່ນໄດ້ກັບມາຢູ່ນຳກັນໃໝ່ອີກທີໜຶ່ງເນາະ ກໍຖືວ່າ ອັນນ່າ ຊິໄດ້ມີຄົນເບິ່ງຄົນດູແລບາດນີ້ເນາະ ລູກສາວເພິ່ນກໍກັບມາແລ້ວພີ່ນ້ອງເອີຍເນາະ ເອົ້າ ຝາກເປັນກຳລັງໃຈໃຫ້ທາງຄອບຄົວນີ້ພີ່ນ້ອງເອີຍ ກົດໄລກົດແຊກົດຕິດຕາມໄວ້ເນາະ ຫຼືວ່າໃຜທີ່ຢາກຊ່ວຍເຫຼືອເພິ່ນເນາະ ເພີ່ມເຕີມເນາະ ຫຼືວ່າ ອັນນ່າ ຊ່ວຍເຫຼືອເອົາບຸນພີ່ນ້ອງເອີຍເນາະ ຊື້ ອັນນ່າ ເຂົ້ານ້ຳເນາະ ເປັນປັດໄຈຊ່ວຍເຫຼືອ ຖ້າໄປໄດ້ກະຕ໊ອບນີ້ກໍແຮ່ງດີພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ ນີ້ ໃຫ້ເພິ່ນຢູ່ກັບລູກເພິ່ນ ແບບອັນ ສະດວກສະບາຍຂຶ້ນພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ທາງວາລະກະ ນີ້ແຫຼະ ກະຊິໄດ້ມາອັບເດດ ແລ້ວກະຖ່າຍເລື່ອງລາວຂອງເພິ່ນໄປເລື້ອຍໆແຫຼະພີ່ນ້ອງເອີຍເນາະ ຖ້າໃຜທີ່ຢາກເພີ່ມເຕີມ ຫຼື ຊ່ວຍເຫຼືອກໍຍິນດີຄືເກົ່າພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເດີ ຂໍໃຫ້ຊ່ວຍເຫຼືອຄົນທຸກຍາກ ແລ້ວກໍຜູ້ເຖົ້າເນາະ ບໍ່ມີຜູ້ຊາຍ ແຕ່ກີ້ກໍປະສົບບັນຫາ ເພິ່ນກໍຢູ່ຜູ້ດຽວເນາະ ແຕ່ກີ້ກໍລູກເພິ່ນຄືເວົ້າຫັ້ນແຫຼະ ໄປສູ່ລູກສູ່ຜົວ ແລ້ວກໍຜົວກໍບໍ່ດີ ແລ້ວກໍເລີຍກັບມາໃໝ່ອີກທີໜຶ່ງພີ່ນ້ອງເອີຍ ເອົ້າ ໂອເຄ ທາງວາລະກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຄລິບນີ້ກໍຝາກໄປຕິດຕາມຄລິບຕອນຕໍ່ໄປເນາະ ພົບພໍ້ກັນໃໝ່ຄລິບໜ້າເນາະ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ ບາຍບາຍ.